ຮັລໂຫຼ ຢູທູບ ມື້ນີ້ຂ້ອຍຊິມາທົດສອບເນາະ ໄຂ່ສອງໜ່ວຍ ວ່າເຮົາຈຸ່ມລົງນ້ຳທຳມະດານະ ມັນຊິຈົມບໍ່ເນາະ. ນ້ຳຈອກນ້ຳກັບຈອກນ້ຳທຳມະດາເນາະ ຈຸ່ມລົງໄປ ສັງເກດເຫັນວ່າຈົມເນາະ ຈົມ ເຫັນບໍ່? ຈອກທີສອງ ບາດນີ້ນະ ຈອກທີສອງນີ້ຂ້ອຍຈະໃສ່ເກືອລົງໄປ. ຈອກທີສອງນີ້ຈະໃສ່ເກືອລົງໄປ ເກືອທຳມະດາ ເກືອແກງບ້ານເຮົານັ້ນແຫຼະເນາະ ເກືອແກງກິນບ້ານເຮົາ ໃສ່ລົງໄປຈົນມັນເຂັ້ມພໍເດີພວກເຈົ້າເດີ ໃສ່ຫຼາຍໆ ຈົນແບບວ່າໃຫ້ມັນເຂັ້ມຂຸ້ນພຽງພໍເດີ ໃສ່ ຖ້າມັນບໍ່ເຂັ້ມກະຕ້ອງໃຫ້ມັນເຂັ້ມໆ ເນາະ ວ່າງ່າຍໆ ໃຫ້ມັນມີຄວາມເຂັ້ມຂຸ້ນ ຄວາມເຂັ້ມພຽງພໍເນາະ. ຈາກທີ່ເຂົາທົດລອງຢູ່ໃນໂລກອອນລາຍນະ ວ່າເວລາເຮົາໃສ່ນ້ຳທຳມະດາແລ້ວເອົາໄຂ່ລົງໄປມັນຈະຈົມເນາະ ບາດນີ້ນ້ຳທີ່ເຮົາໃສ່ເກືອລົງໄປໃຫ້ມັນເຂັ້ມຂຸ້ນພໍນະ ມັນຈະມີຄວາມເຄັມຄືທະເລເກືອຫຍັງນີ້ນະ ທະເລເຄັມໆ ຫັ້ນນະ ມັນເຮັດໃຫ້ຄົນລອຍຄົນຟູເນາະ ໄຂ່ມັນກໍຊິຟູບໍ່ເນາະ ເຂົາທົດສອບວ່າມັນຟູເນາະ ເອົາເບິ່ງ ໂອ້ ຟູແທ້ເນາະ ພວກເຈົ້າເຫັນບໍ່? ໂອ້ ສະແດງວ່າຂໍ້ສັນນິຖານນີ້ ຫຼືວ່າຫຼັກເກນນີ້ມັນຖືກຕ້ອງເນາະ ສົມຄຳເຂົາເວົ້າເນາະ ນ້ຳເວລາມັນເຄັມມັນເຮັດໃຫ້ໄຂ່ຟູ ນ້ຳປົກກະຕິມັນໄຂ່ມັນຈະຈົມ. ໂອເຄ ຖືວ່າຂໍ້ສັນນິຖານນີ້ຖືກຕ້ອງເນາະ.